ສະບາຍດີ, ມື້ນີ້ເຮົາຈະມາສອນວິທີສ້າງອີເມວ ຫຼືວ່າສ້າງບັນຊີໃນອີເມວເນາະ. ການສ້າງອີເມວນີ້ແມ່ນສ້າງເພື່ອວ່າເວລາເຮົາໄປຢືນຢັນ ຫຼືວ່າຈະໄປສົ່ງຂໍ້ມູນຫາຜູ້ໃດຜູ້ໜຶ່ງທີ່ຢູ່ໄກເນາະ, ແມ່ນອີເມວນີ້ຈະແມ່ນສິ່ງທີ່ສຳຄັນທີ່ສຸດສຳລັບການໃຊ້ເຮັດວຽກງານດັ່ງກ່າວເນາະ. ສະນັ້ນວິທີສະໝັກ ເຮົາພຽງແຕ່ເຂົ້າມາທີ່ບຣາວເຊີ ຫຼືວ່າ Firefox ໄປທີ່ອິນເຕີເນັດ ຫຼືວ່າ Google Chrome ໄດ້ເບິດເນາະ, ສາມາດໄປບ່ອນໃດກໍໄດ້. ແລ້ວຫຼັງຈາກນັ້ນພິມຄຳວ່າອີເມວ ແລ້ວກໍຄົ້ນຫາເນາະ. ມັນຈະອອກມາຫຼາຍໆຢ່າງ ຫຼາຍໆແນວຢູ່ນີ້, ແຕ່ວ່າວິທີທີ່ເຮົາຈະສະໝັກໄປເປັນບັນຊີອີເມວນີ້ ເຮົາກໍພຽງແຕ່ຄລິກວ່າ Sign up Google Account ເນາະ, Sign in. ມັນຈະທຳການເຂົ້າມາໜ້ານີ້ ຄືຖ້າວ່າເຮົາບໍ່ເຄີຍສ້າງບັນຊີມາກ່ອນ ມັນຈະບໍ່ເຫັນຫຍັງຢູ່ນີ້ເນາະ, ແຕ່ວ່າຖ້າເຮົາເຄີຍສ້າງແລ້ວ ມັນຈະເປັນໜ້າຕ່າງປະມານນີ້. ວິທີສ້າງອີເມວ ເຮົາພຽງແຕ່ເຂົ້າມາທີ່ໃຊ້ບັນຊີອື່ນເນາະ, ນີ້ເຮົາໃຊ້ພາສາອັງກິດ ສາມາດປ່ຽນພາສາໄດ້ເນາະ, ປ່ຽນເປັນພາສາອັງກິດ. ໂອເຄ ເຮົາຈະເຫັນບ່ອນວ່າ Add Account ເນາະ, ແຕ່ເຕັກເຂົ້າໄປ. ມັນກຳລັງດາວໂຫຼດເນາະ, ມັນກຳລັງເຂົ້າໄປ ເພາະວ່າເນັດຊ້າໜ້ອຍໜຶ່ງເນາະ, ຂໍອະໄພຫຼາຍ. ຢູ່ນີ້ຖ້າວ່າເຮົາເຄີຍມີອີເມວແລ້ວ ເຮົາສາມາດໃສ່ແລ້ວກໍເຂົ້າໄປໃນອີເມວຂອງເຮົາໄດ້, ແຕ່ວ່າດຽວນີ້ຄືເຮົາບໍ່ມີອີເມວເທື່ອ, ເຮົາກໍເຂົ້າມາທີ່ Create Account ນີ້ເນາະ. ຫຼັງຈາກນັ້ນເຮົາສາມາດສ້າງເປັນອີເມວເຮັດທຸລະກິດ ຫຼືວ່າສ່ວນຕົວເນາະ, ສ່ວນມື້ນີ້ເຮົາຈະມາສ້າງເປັນອີເມວສ່ວນຕົວ. ມາຮອດໜ້າຕ່າງນີ້ແລ້ວ ມັນຈະໃຫ້ເຮົາໃສ່ຊື່ ນາມສະກຸນ ແລ້ວກໍອີເມວທີ່ເຮົາຕ້ອງການໃສ່ ແລ້ວກໍລະຫັດຜ່ານເອົານຳເນາະ. ເຮົາມາລອງເລີຍ. ຊື່ນີ້ບໍ່ສາມາດໃຊ້ເປັນພາສາລາວເນາະ, ໃຊ້ເປັນພາສາອັງກິດ. ເຫັນວ່າ ລາວ ສະຕໍຣີ ຈີເມວ ຊື່ນີ້ເຮົາຕ້ອງຈື່ດີໆເນາະ, ບາງຄັ້ງຖ້າວ່າເຮົາລືມລະຫັດຜ່ານປະມານນັ້ນ, ເຮົາລືມລະຫັດຜ່ານ ເຮົາສາມາດໃຊ້ຊື່ນີ້ມາເປັນຕົວແກ້ໄດ້ຄືກັນເນາະ. ເຮົາພຽງແຕ່ມາຂຽນຕາມຕົວທີ່ເຮົາຕ້ອງການຢູ່ເທິງນີ້ມາໃສ່ ຫຼືວ່າຂຽນຕົວໃໝ່ໄດ້ເຊັ່ນກັນ ຕາມທີ່ເຮົາຕ້ອງການເລີຍ. ແລ້ວມັນຈະມີບ່ອນ @gmail.com ຢູ່ນີ້ແລ້ວເນາະ. ຫຼັງຈາກນັ້ນເຮົາມາໃສ່ພາສເວີດ ຫຼືວ່າລະຫັດເນາະ, ໃສ່ຕາມທີ່ເຮົາມັກໄດ້ເລີຍ. ສ່ວນດຽວນີ້ເຮົາຈະໃຊ້ເປັນຕົວຢ່າງ A B C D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  ນີ້ຈະເປັນຕົວຢ່າງເນາະ, ຕ້ອງມີຢ່າງໜ້ອຍແປດໂຕເນາະ. This user isn't allowed. Try again. ເຈົ້າວ່າໃສ່ບໍ່ໄດ້ເນາະ, ດຽວເຮັດຕົວໃໝ່ ໃສ່ເປັນ Google google.lao @gmail.com. ລອງຕື່ມອີກຄັ້ງໜຶ່ງ ຍັງບໍ່ໄດ້ຄືເກົ່າ. ຕື່ມເລກໃສ່ຈັກໂຕເນາະ. ຖັດໄປ. ເອົາເລີຍ ໃສ່ບໍ່ໄດ້. ໂອເຄ ລອງອີກຄັ້ງໜຶ່ງ LaoStory12321. ຖັດໄປ. ເຮົາຕ້ອງຈື່ໂຕທີ່ອີເມວຂຽນນີ້ດີໆເນາະ ເພາະວ່າເວລາເຮົາອອກຈາກລະບົບ ຫຼືວ່າເວລາເຮົາຈະໄປທີ່ລະບົບອື່ນ ເຮົາຕ້ອງຈື່ດີໆວ່າໂຕອີເມວນີ້ເຮົາຂຽນແນວໃດ ພ້ອມທັງລະຫັດຜ່ານເນາະ. ເມື່ອເຮົາປ້ອນຂໍ້ມູນໃສ່ໝົດແລ້ວ ມັນຈະທຳການກວດສອບວ່າເປັນໄປໄດ້ບໍ່. ມີແຕ່ຖ້າໜ້ອຍໜຶ່ງເນາະ. ອິນເຕີເນັດຊ້າ ມີແຕ່ຖ້າໜ້ອຍໜຶ່ງເນາະ. ມື້ນີ້ອິນເຕີເນັດຊ້າຫຼາຍ ຂໍໂທດຫຼາຍໆໜຶ່ງ. ໂອ້ ໄວແດ່ ໄວແດ່. ນີ້ ມາເຖິງຂັ້ນຕອນນີ້ ເຂົາເຈົ້າຈະໃຫ້ເຮົາໃສ່ເບີໂທເນາະ. ເຮົາສາມາດເລືອກພາສາ ຫຼືວ່າເລືອກປະເທດທີ່ເຮົາຕ້ອງການ, ແຕ່ວ່າດຽວນີ້ເຮົາເປັນຄົນລາວ ຈະໃຊ້ເບີລາວເນາະ. 205 ເມື່ອເຮົາໃສ່ເບີຮຽບຮ້ອຍແລ້ວ ເຮົາກະຕິກຖັດໄປ. ຫຼັງຈາກນັ້ນ Google ຈະສົ່ງເລກລະຫັດມາຢ່າງໜ້ອຍຫົກໂຕເນາະ, ສົ່ງມາ. ຫຼັງຈາກນັ້ນເຮົາກໍພິມໃສ່. ເມື່ອພິມເລກລະຫັດມາແລ້ວ ເຮົາກໍທຳການຢືນຢັນເນາະ. ເມື່ອເຮົາມາຮອດໜ້າຕ່າງນີ້ແລ້ວ ຖ້າວ່າເຮົາມີອີເມວຜູ້ອື່ນ ຫຼືວ່າອີເມວທີ່ເຮົາເຄີຍສ້າງມາກ່ອນ ແລ້ວເຮົາຢາກມາສ້າງໄວ້ເພື່ອເວລາປ້ອງກັນເຮົາລືມລະຫັດ ແລ້ວເຮົາສາມາດໃຊ້ຕົວນີ້ມາເປັນຢືນຢັນໄດ້. ແຕ່ວ່າເຮົາບໍ່ໃສ່ກໍຖືວ່າບໍ່ເປັນຫຍັງເນາະ. ຫຼັງຈາກນັ້ນມາເລືອກເດືອນທີ່ເຮົາເກີດ, ມາເລືອກວັນທີ ແລ້ວກໍມາເລືອກປີຕາມທີ່ເຮົາມີເນາະ. ຫຼັງຈາກນັ້ນມາເລືອກເພດຂອງເຮົາວ່າເຮົາເປັນເພດຍິງເພດຊາຍເນາະ. ຫຼັງຈາກນັ້ນຖັດໄປ. Get more information, your number. ຢາກທຳການກວດສອບເບີຂອງທ່ານອີກຕື່ມບໍ່? ເຮົາຕອບບໍ່ເປັນຫຍັງ, ຖັດໄປເລີຍ. ອັນນີ້ເຮົາເລື່ອນລົງມາຈ້ຳເລີຍເນາະ. Agree ນີ້ຈະເປັນກົດລະບຽບຂອງການສ້າງອີເມວເນາະ, ກົດລະບຽບຂອງເຂົາເຈົ້າວ່າຄວນເຮັດແນວໃດ, ບໍ່ຄວນເຮັດແນວໃດເນາະ. ເມື່ອສ້າງອີເມວໝົດແລ້ວ ມັນຈະ ເຂົ້າໄປສູ່ໜ້າຕ່າງຂອງອີເມວເນາະ. ເມື່ອເຫັນໜ້າຕ່າງແບບນີ້ແລ້ວ ຖືວ່າມັນກຳລັງເຂົ້າໄປທີ່ອີເມວ. ໜ້ອຍໜຶ່ງເນາະ ເນັດຊ້າ. ການສ້າງອີເມວນີ້ ເຮົາສາມາດໄປຢືນຢັນໃຊ້ໂທລະສັບ ຫຼືວ່າຄອມພິວເຕີ ບ່ອນໃດກໍໄດ້ໝົດເນາະ. ສ່ວນການໃຊ້ຢືນຢັນຢູ່ໂທລະສັບນີ້ ກໍເພື່ອວ່າເວລາເຮົາໄປຊື້ໂທລະສັບໃໝ່ ຫຼືວ່າເຮົາໄປເອົາສິ່ງຂອງມາໃໝ່ມາ ແລ້ວເຮົາບໍ່ຢາກໃຊ້ຂອງເຂົາເຈົ້າເປັນທີ່ຢືນຢັນ ເຮົາສາມາດປ້ອນອີເມວຂອງເຮົານີ້ເປັນທີ່ຢືນຢັນ. ກໍເພື່ອເວລາເຮົາຢືນຢັນແລ້ວ ເມື່ອເວລາທີ່ເຮົາຕ້ອງການປ່ຽນຫຍັງ ມັນຈຶ່ງສະດວກເນາະ. ຖ້າວ່າເຮົາໄປໃຊ້ເວລາ ຫຼືວ່າໃຊ້ອີເມວຂອງຄົນອື່ນນີ້ ເມື່ອເວລາເຮົາຕ້ອງການປ່ຽນ ເຮົາຈະຕ້ອງໃສ່ລະຫັດ. ຫຼັງຈາກນັ້ນ ຖ້າວ່າເຮົາບໍ່ຈື່ລະຫັດຂອງເຂົາເຈົ້າ ມັນກໍຈະເຮັດໃຫ້ໂທລະສັບຂອງເຮົານັ້ນບໍ່ປອດໄພເນາະ. ນີ້ຈະເປັນໜ້າຕ່າງຂອງອີເມວເມື່ອເຮົາເຂົ້າມາ. ເມື່ອເຮົາສ້າງເສັດແລ້ວ ເຂົາເຈົ້າຈະມີອີເມວມາຢືນຢັນວ່າ ຍິນ ເຮັດທີ່ເຂົ້າໄປເນາະ. Lao Story ຍິນດີຕ້ອນຮັບ ທ່ານໄດ້ສ້າງອີເມວມາແລ້ວ. ນີ້ກໍຈະເປັນອີເມວທີ່ເຂົາເຈົ້າສ້າງຄວາມຊົມເຊີຍ ຫຼືວ່າຂໍຂອບໃຈໃຫ້ເຮົາເນາະ. ອີເມວນີ້ສາມາດເຮັດຫຍັງແດ່? ຄືສາມາດສົ່ງຂໍ້ຄວາມ, ສາມາດເຮັດໄດ້ຫຼາຍໆຢ່າງໄດ້ເນາະ. ຖ້າຢາກສົ່ງຂໍ້ຄວາມຈະເຮັດແນວໃດ? ມີແຕ່ເຮົາມາທີ່ Send. ເນັດຊ້າເນາະ ກະລຸນາຖ້າໜ້ອຍໜຶ່ງ. ໂອ້ ເນັດຄືຊ້າແທ້. ດຽວຣີເຟຣຊກ່ອນ. ເນັດຊ້າຫຼາຍ ດຽວລອງປ່ຽນຈີເມວເນາະ. ປ່ຽນໄວຟາຍກ່ອນ ເນັດຊ້າ. ລໍອີກຄັ້ງໜຶ່ງ ມັນຊ້າ. ໂອເຄ ໄວຂຶ້ນແລ້ວເນາະ. ເຮົາຢາກສົ່ງອີເມວ ຫຼືວ່າຢາກສົ່ງຈົດໝາຍຫາຜູ້ໃດຜູ້ໜຶ່ງ ເຮົາພຽງແຕ່ມາທີ່ເຊັນເນາະ. ຖ້າວ່າເຮົາຢາກສົ່ງອີເມວໄປຫາຜູ້ໃດຜູ້ໜຶ່ງ ຫຼືວ່າສົ່ງໄປຫາໝູ່ເພື່ອນ ບໍ່ວ່າຈະເປັນພໍ່ແມ່ຂອງເຮົາຢູ່ໃສ ຢູ່ປະເທດໃດ ຫຼືວ່າຢູ່ນຳກັນແຕ່ວ່າຢູ່ໄກເນາະ ເຮົາສາມາດສົ່ງໄດ້ເນາະ. ງ່າຍໆ ກໍຄື to ນີ້ເຮົາຈະໃຊ້ອີເມວຂອງເຂົາເຈົ້າເນາະ. ແລ້ວກໍ subject ນີ້ກໍຄືຫົວຂໍ້ວ່າເຮົາຈະຂຽນຫາຜູ້ໃດ. ຫຼັງຈາກນັ້ນຂໍ້ມູນຢູ່ຂ້າງລຸ່ມນີ້ເຮົາຈະຂຽນຕາມທີ່ເຮົາຕ້ອງການໃສ່. ວິທີສ້າງອີເມວກໍມີແຕ່ສ່ຳນີ້ເນາະ, ມີແຕ່ ຖ້າມີຄຳຖາມຫຍັງກໍສາມາດຄອມເມັນລົງຂ້າງລຸ່ມໄດ້ ຫຼືວ່າອິນບັອກເຂົ້າມາໄດ້ເນາະ. ຂໍຂອບໃຈທີ່ເບິ່ງວິດີໂອ. ພົບກັນໃໝ່ໃນວິດີໂອຕໍ່ໄປ. ຂໍຂອບໃຈ.